ຖ້າເຮົາໃຫ້ອັນໃດແລ້ວມັນບໍ່ມີຄ່າ ສູ້ເຮົາເກັບເອົາໄວ້ດີກວ່າ ມັນຈະມີຄ່າໂດຍບໍ່ຕ້ອງພະຍາຍາມ. ຄົນທີ່ເຮົາຮັກທີ່ສຸດໃນຊາດນີ້ ກໍຄືຄົນທີ່ເຄີຍຮັກເຮົາທີ່ສຸດໃນຊາດທີ່ແລ້ວ. ການທີ່ໄດ້ພົບພໍ້ບໍ່ແມ່ນເລື່ອງບັງເອີນ, ແຕ່ມັນເປັນໜີ້ບຸນໜີ້ກຳ ຕ້ອງຊົດໃຊ້ໃຫ້ໝົດ. ເຖິງເວລາຈາກໄປ ກໍເທົ່າກັບໃຊ້ໜີ້ໝົດແລ້ວ. ຖ້າບໍ່ມີກຳເກົ່າ ກໍບໍ່ມີວັນໄດ້ພົບພໍ້ກັນ. ບຸນພາໃຫ້ເຮົາໄດ້ພົບພໍ້ກັນທ່າມກາງຜູ້ຄົນ. ກຳໝົດ, ກຳເຮັດໃຫ້ເຮົາຕ້ອງຈາກກັນ. ບໍ່ມີໃຜຢູ່ກັບເຮົາໄດ້ຈົນວັນສຸດທ້າຍ. ພໍ່ແມ່, ພໍ່ເຖົ້າແມ່ເຖົ້າ, ຄົນທີ່ເຮົາຮັກກໍຕ້ອງຈາກກັນໄປເທື່ອລະຄົນ. ຖ້າເຮົາຕຽມໂຕໃຫ້ພ້ອມສຳລັບການຈາກລາ, ເຮົາກໍຈະຢູ່ໄດ້ໂດຍບໍ່ຕ້ອງເພິ່ງໃຜ. ເຮົາຈະຢູ່ໂດຍໂຕຂອງເຮົາເອງ, ສັດທາໃນໂຕເຮົາເອງ, ມີພະລັດຕະນະໄຕເຕັມຫົວໃຈ. ບໍ່ຈັ່ງຊັ້ນ, ຫົວໃຈມັນຈະຖືກແບ່ງໄປ, ແບ່ງໃຫ້ໝູ່, ແບ່ງໃຫ້ຄົນທີ່ເຮົາຄິດວ່າ ຄົນນີ້ດີກັບເຮົາ, ຄົນນີ້ເມດຕາເຮົາ, ຄົນນີ້ອີ່ຕົນເຮົາ. ເພາະມົວແຕ່ໄປເພິ່ງສິ່ງອື່ນ ໂດຍບໍ່ເພິ່ງຕົນເອງ. ເຮົາຕ້ອງເພິ່ງຕົນເອງ, ເຂົ້າໃຈຕົນເອງ, ຮຽນຮູ້ຕົນເອງ, ຂັດເກົາຕົນເອງ. ຖ້າມື້ອື່ນຕ້ອງສູ້ພຽງລຳພັງ, ເພາະຄົນທີ່ສັນຍາຈະຢູ່ນຳກັນ, ເຂົາບໍ່ໄດ້ຢູ່ບ່ອນເກົ່າ, ກໍບໍ່ຕ້ອງເສຍໃຈດອກ. ທຳມະດາຂອງຄົນ, ບາງທີກໍຕາຍຈາກກັນໄປ, ບາງທີກໍປ່ຽນໃຈທີ່ຈະບໍ່ຮ່ວມເດີນທາງໄປນຳກັນ, ກໍບໍ່ເປັນໃດ. ຄົນເຮົາຈາກກັນ, ບໍ່ຈາກເປັນກໍຈາກຕາຍ, ກໍຕ້ອງຈາກກັນວັນໃດກໍວັນໜຶ່ງ, ເປັນເລື່ອງທຳມະດາ. ຕາຍໃຜກໍຕາຍມັນ, ແຍກໃຜກໍແຍກມັນ, ຊີວິດໃຜກໍຊີວິດມັນ, ລົມຫາຍໃຈໃຜກໍລົມຫາຍໃຈມັນ. ເຮົາມີໜ້າທີ່ອັນໃດ, ເຮົາກໍເຮັດໜ້າທີ່ຂອງເຮົາໄປໃຫ້ດີທີ່ສຸດ.